ນະຮັບຜິດຊອບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ອອກແຈ້ງການວັນທີ 13 ພຶດສະພາ 2025 ແຈ້ງມາຍັງບຸກຄົນ, ນິຕິບຸກຄົນ, ນັກສຶກສາ, ນັກຮຽນຮູ້, ປັນຍາຊົນທົ່ວປະເທດຊາບວ່າ ເພື່ອເຮັດໃຫ້ງານດັ່ງກ່າວສະແດງເຖິງການມີສ່ວນຮ່ວມຂອງທຸກພາກສ່ວນທົ່ວສັງຄົມ, ຈຶ່ງໄດ້ແຈ້ງມາຍັງທ່ານເຂົ້າຮ່ວມການປະກວດອອກແບບສັນຍະລັກ ຫຼືວ່າໂລໂກ້ ແລະ ສັດນຳໂຊກ ຫຼືວ່າມາສຄອດ ຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ທີ່ຈະຈັດຂຶ້ນລະຫວ່າງວັນທີ 15 ຫາວັນທີ 25 ພະຈິກ 2025 ເຊິ່ງມີລາຍລະອຽດຄື ເງື່ອນໄຂ ແລະ ມາດຕະຖານການປະກວດອອກແບບສັນຍະລັກ ຫຼືວ່າໂລໂກ້ ແລະ ສັດນຳໂຊກ ຫຼືວ່າມາສຄອດ. ໜຶ່ງ, ຜູ້ເຂົ້າຮ່ວມປະກວດອອກແບບຕ້ອງເປັນພົນລະເມືອງລາວ, ບໍ່ຈຳກັດອາຍຸ, ເພດ, ສາຂາອາຊີບ ແລະ ວຸດທິການສຶກສາໃນຂອບເຂດທົ່ວປະເທດ. ສອງ, ການອອກແບບ ຫຼືວ່າສັນຍະລັກໂລໂກ້ຕ້ອງມີອົງປະກອບດັ່ງນີ້ຄື ຕ້ອງມີພະທາດຫຼວງວຽງຈັນເປັນຫຼັກ ແລະ ສາມາດນຳເອົາພະຍານາກ ຫຼື ນ້ຳຂອງ ຫຼື ມີທັງສາມຢ່າງລວມກັນກໍໄດ້. ສາມ, ການອອກແບບສັດນຳໂຊກ ຫຼືວ່າມາສຄອດ ແມ່ນນຳໃຊ້ນົກຍູງເປັນຫຼັກ, ຕ້ອງມີທັງໂຕຜູ້ ແລະ ໂຕແມ່ ພ້ອມທັງຕັ້ງຊື່ໃຫ້ສັດນຳໂຊກ, ສ່ວນທ່າທາງແມ່ນຂຶ້ນກັບຜູ້ອອກແບບ. ສີ່, ການອອກແບບທັງສອງລາຍການນີ້ຕ້ອງມີຄວາມເປັນເອກະລັກສະເພາະຂອງລາວ, ສື່ເຖິງຄວາມເປັນລາວ, ບໍ່ລັກລອບຜົນງານ ຫຼື ລິຂະສິດຂອງຜູ້ອື່ນ. ພາຍຫຼັງຖືກຮັບຮອງແລ້ວ, ຜົນງານດັ່ງກ່າວຈະຕົກເປັນລິຂະສິດຂອງງານມະຫະກຳກິລາແຫ່ງຊາດຄັ້ງທີ 12. ຫ້າ, ຄ່າໃຊ້ຈ່າຍໃນການອອກແບບຂອງຜູ້ເຂົ້າຮ່ວມແມ່ນຮັບຜິດຊອບເອງ. ຫົກ, ຜູ້ໜຶ່ງສາມາດສົ່ງຜົນງານປະກວດໄດ້ຢ່າງໜ້ອຍສາມແບບ, ໂລໂກ້ ແລະ ມາສຄອດ. ເຈັດ, ການອອກແບບຕ້ອງຄຳນຶງເຖິງຄວາມສາມາດໃນການນຳໄປຜະລິດເປັນຜະລິດຕະພັນຕ່າງໆ ເຊັ່ນ ຕຸກກະຕາ, ເສື້ອ, ສິ່ງທີ່ລະນຶກ ແລະ ຜະລິດຕະພັນອື່ນໆ ເພື່ອໃຫ້ມີສີສັນ ແລະ ໜ້າດຶງດູດ, ສາມາດນຳໄປວາງຂາຍເປັນທີ່ລະນຶກໃຫ້ແກ່ຜູ້ເຂົ້າຮ່ວມງານໄດ້ຢ່າງກວ້າງຂວາງ. ກຳນົດສົ່ງ, ການຕັດສິນ ແລະ ປະກາດຜົນງານການປະກວດມີຄື ໜຶ່ງ, ກຳນົດສົ່ງຜົນງານປະກວດ. ກຳນົດສົ່ງການອອກແບບບໍ່ໃຫ້ກາຍວັນທີ 21 ພຶດສະພາ 2025. ສົ່ງຜົນງານການອອກແບບເປັນຮູບແບບ JPEG, PNG, AI, PSD, TIFF ມາໃຫ້ຄະນະຮັບຜິດຊອບຜ່ານທາງອີເມວຂ້າງເທິງນີ້. ຜູ້ທີ່ໄດ້ຮັບລາງວັນ, ລາງວັນທີໜຶ່ງ, ລາງວັນທີສອງ ແລະ ລາງວັນທີສາມ ຈະໄດ້ຮັບການຕິດຕໍ່ກັບຈາກຄະນະຮັບຜິດຊອບ ພາຍຫຼັງທີ່ມີການປະກາດຢ່າງເປັນທາງການ. ສອງ, ດ້ານລາງວັນ, ແຕ່ລະລາຍການປະກວດໂລໂກ້ ແລະ ມາສຄອດ ຈະໄດ້ຮັບລາງວັນຄື ລາງວັນທີໜຶ່ງ ເງິນສົດ 7 ລ້ານກີບ ພ້ອມໃບຍ້ອງຍໍ, ລາງວັນທີສອງ ເງິນສົດ 5 ລ້ານກີບ ພ້ອມໃບຍ້ອງຍໍ ແລະ ລາງວັນທີສາມ ເງິນສົດ 3 ລ້ານກີບ ພ້ອມໃບຍ້ອງຍໍ.